ມື້ນີ້ຂ້ອຍຈະມາເວົ້າເລື່ອງໜັງສື Same as Ever ເປັນໜັງສືຈິດວິທະຍາເອົາຊະນະອະນາຄົດ. ໂອເຄ ໃນປຶ້ມນີ້ມັນມີບົດໜຶ່ງທີ່ຂຽນບອກວ່າ ເລື່ອງລາວທີ່ດີມີໄຊກວ່າສະເໝີ. ເລື່ອງລາວມີພະລັງມາກຫຼາຍກວ່າຕົວເລກສະເໝີ. ໃນໜັງສືນີ້ບອກວ່າ ສຸດຍອດຄວາມຄິດທີ່ຖືກຖ່າຍທອດອອກມາໂດຍບໍ່ດີ ມັນບໍ່ມີຄ່າຫຍັງເລີຍ. ແຕ່ຄວາມຄິດທີ່ມີມາດົນແລ້ວ ຫຼື ຄວາມຄິດທີ່ຜິດ ຖ້າເວົ້າແບບມີສະເໜ່ ຫຼື ມີໃຫ້ຜູ້ຄົນອັນນັ້ນຕາມກະ Morgan Freeman ລາວເປັນຄົນທີ່ສາມາດເວົ້າຊື່ສິ່ງຂອງທີ່ລາວຊື້ໃນຮ້ານຄ້າ ແລ້ວເຮັດໃຫ້ຜູ້ຄົນສາມາດໄຫ້ໄດ້. ແຕ່ນັກວິທະຍາສາດ ຄົນທີ່ສາມາດກຳຈັດໂລກຮ້າຍໃຫ້ຜູ້ຄົນໄປໄດ້ ແຕ່ກໍອາດຈະບໍ່ມີຄົນສົນໃຈເລີຍກໍໄດ້. ມື້ນີ້ຊິມາເວົ້າເລື່ອງການນຳສະເໜີຕົວເອງ. ຂ້ອຍຄິດວ່າຊຸມື້ນີ້ຄົນລາວໜ້າຈະມີຄົນເກັ່ງຫຼາຍຄົນທີ່ບໍ່ໄດ້ນຳສະເໜີຕົວເອງທີ່ເກັ່ງ ຫຼື ບໍ່ກ້າທີ່ຈະນຳສະເໜີຕົວເອງໃນໂຊຊຽວມີເດຍ.